ອງປະຊຸມໃຫຍ່ຜູ້ແທນອົງຄະນະພັກ ກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີຄັ້ງທີ 8 ກໍໄດ້ໄຂຂຶ້ນຢ່າງເປັນທາງການ. ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຜົ້ງສາລີ ໄດ້ເປີດກອງປະຊຸມໃຫຍ່ຜູ້ແທນອົງຄະນະພັກກອງບັນຊາການ ປກສ ແຂວງຄັ້ງທີ 8 ຂຶ້ນຢ່າງເປັນທາງການ ພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງ, ເປັນກຽດເຂົ້າຮ່ວມຂອງສະຫາຍ ຄຳພອຍ ວັນນະສານ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຜົ້ງສາລີ, ມີສະຫາຍ ພົນໂທ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຄະນະປະຈຳພັກແຂວງ, ຄະນະພັກ, ຄະນະບັນຊາກອງບັນຊາການ ປກສ ແຂວງ, ຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ ໄດ້ກ່າວເປີດພິທີ ແລະ ຜ່ານຮ່າງບົດລາຍງານການເມືອງທັງສອງພາກຕໍ່ກອງປະຊຸມ, ໂດຍໄດ້ຕີລາຄາໝາກຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 7 ຂອງຄະນະບໍລິຫານງານພັກກອງບັນຊາການ ປກສ ແຂວງ ແຕ່ປີ 2020 ຫາປີ 2025 ໄດ້ຍົກໃຫ້ເຫັນດ້ານດີ ແລະ ຜົນງານທີ່ພົ້ນເດັ່ນ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍການສຶກສາອົບຮົມດ້ານການເມືອງແນວຄິດ, ສ້າງພະນັກງານນັກຮົບເຄື່ອນໄຫວວຽກງານວິຊາສະເພາະທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ດ້ວຍຄວາມຮັບຜິດຊອບສູງ, ເປັນຕົ້ນແມ່ນວຽກງານປົກປັກຮັກສາຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພທາງສັງຄົມ, ວຽກງານກໍ່ສ້າງພັກ, ປັບປຸງພັກ, ພະນັກງານໃນກຳລັງປ້ອງກັນຄວາມສະຫງົບ, ວຽກງານພະລາທິການ ແລະ ປັບປຸງແກ້ໄຂຊີວິດການເປັນຢູ່ຂອງນາຍ ແລະ ພົນຕຳຫຼວດ, ວຽກງານເສນາທິການ ແລະ ພົວພັນຮ່ວມມືກັບຕ່າງປະເທດ ແລະ ວຽກງານອື່ນໆ. ຈາກນັ້ນ, ຜູ້ແທນກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນໃສ່ຮ່າງບົດລາຍງານດັ່ງກ່າວຢ່າງກົງໄປກົງມາ ແລະ ພາວະວິໄສ. ທັງນີ້ກໍເພື່ອແນໃສ່ເຮັດໃຫ້ຮ່າງບົດລາຍງານດັ່ງກ່າວມີເນື້ອໃນຄົບຖ້ວນ ແລະ ສົມບູນຂຶ້ນກວ່າເກົ່າ, ເພື່ອແນໃສ່ເຮັດໃຫ້ຂອດການຈັດຕັ້ງປະຕິບັດໃນຕໍ່ໜ້າ ມີຄວາມເປັນເອກະພາບ ແລະ ຖືກຕ້ອງ. ໃນກອງປະຊຸມຍັງໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກກອງບັນຊາການ ປກສ ແຂວງຜົ້ງສາລີ ສະໄໝທີ 8 ເຊິ່ງປະກອບມີ 13 ສະຫາຍ. ໃນນີ້ເລືອກເອົາ 11 ສະຫາຍ, ເລືອກເອົາຄະນະປະຈຳພັກກອງບັນຊາການ ປກສ ແຂວງ ຈຳນວນສາມສະຫາຍ. ໃນນີ້ກອງປະຊຸມໄດ້ເຫັນດີເລືອກເອົາສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ເປັນເລຂາຄະນະພັກກອງບັນຊາການ ປກສ ແຂວງ, ເລືອກເອົາສະຫາຍ ພັນເອກ ຍິນ ວັນນະສຸກ ບຸດຕະນາວົງ ເປັນຮອງເລຂາ, ເລືອກເອົາສະຫາຍ ພັນເອກ ບຸນລຽນ ແສນວົງ ເປັນກຳມະການປະຈຳພັກ ທັງເປັນປະທານກວດກາ, ເລືອກເອົາສະຫາຍ ພັນໂທ ນາງ ວຽງຄຳ ຂຸນສົມເຮືອງ ແລະ ສະຫາຍ ພັນຕີ ບຸນເລີດ ບູໄລສິນ ເປັນຮອງປະທານກວດກາ. ນອກນີ້ຍັງໄດ້ເລືອກເອົາຜູ້ແທນສົມບູນສຳຮອງໄປເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງຄະນະບໍລິຫານງານພັກແຂວງ ຈຳນວນ 13 ສະຫາຍ, ຍິງໜຶ່ງສະຫາຍ.